ສະບາຍດີ FC ສະບາຍດີທ່ານຜູ້ຊົມທີ່ເຄົາລົບຮັກ FC ຂອງບ່າວນ້ອຍທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ. ມື້ນີ້ບ່າວນ້ອຍກໍຈະພາທ່ານມາທ່ຽວຊົມ ແລະ ກໍຂໍພອນຢູ່ທີ່ວັດທົ່ງສີອຳພອນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ຊຶ່ງວັດທົ່ງສີອຳພອນແຫ່ງນີ້ຖືວ່າເປັນວັດອີກແຫ່ງໜຶ່ງທີ່ມີຄວາມສັກສິດ ແລະ ກໍມີຄວາມເຊື່ອບູຊາຂໍພອນອົງປູ່ພະຍານາກອົງດຳເນາະ ແລະ ຍ່າມະນີຈັນ. ຊຶ່ງວັດແຫ່ງນີ້ກະຢູ່ໃນຂອບເຂດໂຊນດຽວກັບທາງໄປວັດໜອງຄຳແສນ ສິລິຈັນທາເນາະ, ວັດປ່າໜອງຄຳແສນ ແລະກະວັດທົ່ງທາດ. ຊຶ່ງເມື່ອເວລາເຮົາໄປທ່ຽວວັດ ຫຼືວ່າໄປຂໍພອນສິ່ງສັກສິດ ຫຼືວ່າຂໍພອນຈາກອົງປູ່ພະຍານາກ, ເຮົາກໍສາມາດເດີນທາງເຊື່ອມຕໍ່ມາທີ່ວັດທົ່ງສີອຳພອນເລີຍເນາະ. ກະຖືວ່າບໍ່ໄກຈາກຈຸດດັ່ງກ່າວ, ຖືວ່າໄປບ່ອນດຽວກະສາມາດແວະຂໍພອນໃນຫຼາຍໆຈຸດ. ວັດທົ່ງສີອຳພອນຖືວ່າຜູ້ຄົນກະໃຫ້ຄວາມນິຍົມໃນການໄປຂໍພອນເນາະ, ໂດຍສະເພາະການຂໍພອນອົງປູ່ພະຍານາກອົງດຳແສນສິລິເນາະ ແລ້ວກະຍ່າສີມະນີຈັນ. ຊຶ່ງພາຍໃນວັດກໍມີຮູບປັ້ນອົງພະຍານາກຂະໜາດໃຫຍ່ສອງອົງເນາະ, ດັ່ງທີ່ທ່ານເຫັນໃນພາບນີ້ ກໍຄືປູ່ອົງດຳກັບຍ່າສີມະນີຈັນ. ນອກຈາກຮູບປັ້ນອົງປູ່ພະຍານາກ ແລ້ວກໍຍັງມີພະພຸດທະຮູບສັກສິດເນາະ ທີ່ຢູ່ໃນພັດທະສີມາ. ສຳລັບວິວທິວທັດທາງດ້ານໃນວັດເນາະ ກໍຖືວ່າກວ້າງຂວາງ ແລ້ວກໍມີຄວາມຮົ່ມລື່ນ ຊຸ່ມເຢັນເນາະ, ເໝາະແກ່ການໄປກາບໄຫວ້ຂໍພອນຕ່າງໆຂອງຜູ້ຄົນເນາະ ທີ່ມີຄວາມເຫຼື້ອມໃສສັດທາໃນອົງປູ່ພະຍານາກ. ນອກຈາກນັ້ນກໍສາມາດພັກຜ່ອນໄດ້, ຖືວ່າມີຫຼາຍຈຸດຫຼາຍບ່ອນທີ່ໃຫ້ຊື່ນຊົມ ໃຫ້ຖ່າຍພາບເນາະ. ສ່ວນໃຫຍ່ການມາຂໍພອນປູ່ອົງພະຍານາກຢູ່ວັດທົ່ງສີອຳພອນນີ້ ສ່ວນຫຼາຍກໍຜູ້ຄົນທີ່ມີຄວາມເຫຼື້ອມໃສສັດທາໃນອົງປູ່ພະຍານາກ ກໍຈະມາຂໍພອນກ່ຽວກັບໂຊກລາບ, ການດຳເນີນທຸລະກິດຕ່າງໆ. ນອກຈາກນັ້ນກໍຍັງມີອົງປູ່ທ້າວເວດສຸວັນເນາະ ກໍມີຢູ່ໃກ້ໆກັນນີ້ແຫຼະ. ອົງປູ່ທ້າວເວດສຸວັນກໍຄືຂໍພອນເລື່ອງການເພດໄພຕ່າງໆ ຫຼືວ່າສິ່ງຊົ່ວຮ້າຍຕ່າງໆ ໃຫ້ຫ່າງຫາຍໄກຈາກ. ສ່ວນໃຫຍ່ຜູ້ຄົນທີ່ວ່າເດີນທາງມາຂໍພອນກໍເປັນຄົນລາວເຮົານີ້ເນາະ, ຄົນລາວຊາວພຸດທີ່ນັບຖືສິ່ງສັກສິດ ກະເດີນທາງ ສ່ວນຫຼາຍກໍເດີນທາງມາວັນສິນ ແລ້ວກໍວັນເສົາວັນທິດ ຖືວ່າເປັນວັນພັກຜ່ອນ. ນອກຈາກນີ້ພາຍໃນວັດອ້ອມແອ້ມກໍມີການຂາຍດອກໄມ້ທູບທຽນເນາະ, ຜ້າໄຫວ້ຕ່າງໆ, ຜ້າຂໍພອນ ຫຼືວ່າຂັນຂໍພອນ, ຂັນຫ້າ ຂັນແປດ ຂັນບາສີຕ່າງໆ ຕາມໂຊກ ຂໍໂຊກຂໍລາບ ຕາມຄວາມເຊື່ອຂອງແຕ່ລະບຸກຄົນເນາະ. ຊຶ່ງກໍມີຫຼາຍຮ້ານທີ່ມາໃຫ້ບໍລິການ, ກໍມີທັງຂອງພໍ່ແມ່ປະຊາຊົນທີ່ຢູ່ໃນເຂດນີ້ເນາະ ທີ່ວ່າເຮັດຫຍິບອອກມາມີຄວາມສວຍງາມເປັນເອກະລັກ ຫຼືວ່າລາຄາກໍບໍ່ສູງປານໃດ, ລາຄາຖືວ່າແຕະຕ້ອງໄດ້ເນາະ. ຊ່ວງນີ້ມີຄົນມາຂໍພອນຫຼາຍບໍ່? ຫຼາຍເນາະ. ຜູ້ຊົມ ບ່າວນ້ອຍກະມີໂອກາດໄດ້ມາວັດທົ່ງສີອຳພອນເນາະ. ພໍດີກະຕອນນີ້ກະຊິມາຖາມບັນດາແມ່ຄ້າເພິ່ນທີ່ວ່າຂາຍເຄື່ອງບູຊາເນາະ. ສະບາຍດີ ສະບາຍດີ ອັນ ຊື່ແນວໃດເນາະນີ້? ຊື່ນາງນ້ອຍ. ອໍ ໂດຍ ຢາກຖາມວ່າຮ້ານເຮົານີ້ມີເຄື່ອງຫຍັງແດ່ນີ້? ມີຂັນຫ້າ ຂໍພອນ ປູ່ອົງດຳຄຳແສນ ປູ່ເວດສຸວັນ ແລ້ວກໍຂັນບາລະມີ. ຂັນບາລະມີກໍມີເນາະ. ເພິ່ນຂັນລາຄາເທົ່າໃດນີ້? ຂັນລາຄາແມ່ນອັນ 49,000. 49,000. ປູ່ອົງດຳຄຳແສນ ແລ້ວແມ່ນ 25,000. 25,000 ເນາະ. ໂດຍ ຕົວນີ້ເດ? ອັນນີ້ແມ່ນອັນພວງມາໄລ ແກ້ວຊັບແກ້ວໂຊກ ນີ້ 59,000. ອໍ ໂດຍ ອັນນັ້ນ ເຮົາຢູ່ໃນວັດນີ້ຫວາ? ໂດຍ ແມ່ນແລ້ວ. ຢູ່ກັບບ້ານ. ສ່ວນຫຼາຍອັນນັ້ນ ຜູ້ມາເຮັດບຸນມາຂໍພອນນີ້ ແມ່ນມື້ໃດເຂົາເຈົ້າມາຫຼາຍ? ມື້ວັນເສົາວັນທິດ. ວັນເສົາວັນທິດເນາະ. ວັນສິນ 15 ຄ່ຳ. ແລ້ວກໍມື້ວັນສຳຄັນ ເຊັ່ນເປັນວັນສິນວັນຫຍັງ ຜູ້ຄົນຈະມາຫຼາຍເນາະ. ໂດຍ. ໂດຍ ແລ້ວໃນບໍລິເວນນີ້ມີແຕ່ຮ້ານເຮົາບໍ່ຂາຍ ຫຼືວ່າມີຫຼາຍຮ້ານ? ມີ. ອໍ ມີຫຼາຍຮ້ານ. ມີຫຼາຍຮ້ານເນາະ. ໂດຍ ເພິ່ນກະແຕກຕ່າງກັນໄປເນາະ. ໂດຍ. ໂດຍ ອັນ ທ້າຍສຸດນີ້ຢາກໃຫ້ຝາກ ຫຼືວ່າຜູ້ທີ່ມາເຮັດບຸນເຮັດຫຍັງກະສາມາດມາບູຊາ ຫຼືວ່າມາອັນນັ້ນ ເອົາເຄື່ອງ ໂດຍ ຂໍພອນ ໃຫ້ເພິ່ນມາເຄື່ອງຂໍພອນກະລາບບູຊາ ຊ່ອຍວັດທົ່ງສີອຳພອນ ໃຫ້ຂໍພອນໃຫ້ໂຊກໃຫ້ໝານເດີ. ຮ້ານຊື່ແນວໃດ? ກໍຂໍໃຫ້ຈົ່ງຮັ່ງຈົ່ງມີ ຜູ້ໃດບໍ່ໄດ້ມາຂໍໃຫ້ມາເດີ. ເຈົ້າ. ມີຂັນຫ້າ ຂໍພອນ ປູ່ເວດສຸວັນ ປູ່ອົງດຳຄຳແສນ ພະເຈົ້າໃຫຍ່ສີສຸກ ນາງອຳພອນ. ຊື່ຮ້ານແນວໃດກໍ? ຮ້ານອັນ ຮ້ານນາງນ້ອຍ ວົງລາດສົມບັດ. ຮ້ານນາງນ້ອຍ ໂດຍ ວົງລາດສົມບັດ. ລາດສົມບັດ. ລາດສົມບັດ ໂດຍ. ໂດຍ ກໍຖືວ່າມີຫຼາຍຮ້ານເນາະ. ໂດຍ ອັນນີ້ກໍຖືວ່າຮ້ານຂອງອັນນັ້ນ ແມ່ນ້ອຍເພິ່ນເນາະ. ໂດຍ ໂດຍ ເອົາ ຂອບໃຈຫຼາຍໆ. ຂອບໃຈເດີ. ໂດຍ ຂອບໃຈ. ເທວະດາກໍຂໍຄຸ້ມຄອງ ຂໍໃຫ້ໄດ້ພົບແຕ່ສິ່ງດີໆ ຄຳວ່າຕົກຕ່ຳກໍຢ່າໄດ້ມີ ຂໍໃຫ້ເງິນໄຫຼນອງ ຂໍໃຫ້ທອງໄຫຼມາ ພອນໃດທີ່ປະເສີດ ພອນໃດທີ່ລ້ຳເລີດ ກໍຂໍໃຫ້ເກີດແກ່ສັດທາທຸກທ່ານທຸກຄົນແດ່ກໍຂ້າເທີ້ນ.